ວິທະຍຸໂທລະພາບສູນກາງຈີນ ຫຼື CMG ປະຈຳລາວ ໄດ້ຮ່ວມກັບກົມຮູບເງົາ ກະຊວງວັດທະນະທຳ ແລະ ການທ່ອງທ່ຽວ ຈັດພິທີສາຍຮູບເງົາດີເດັ່ນລາວ-ຈີນ ຮອບປະຖົມມະລຶກ ປະຈຳປີ 2025 ເນື່ອງໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາຊົນຈີນ ຄົບຮອບ 76 ປີ ແລະ ຄຳນັບຮັບຕ້ອນວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ທີ່ຈະມາເຖິງນີ້. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ນະຄອນຫຼວງວຽງຈັນ ໃນວັນທີ 29 ຕຸລາ 2025 ໂດຍການໃຫ້ກຽດເຂົ້າຮ່ວມຂອງທ່ານນາງ ອິນລາວັນ ແກ້ວບຸນພັນ ຮອງປະທານສູນກາງແນວລາວສ້າງຊາດ, ທ່ານພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ມີຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສູນກາງກຳມະບານລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ມີຄຳເຫັນກ່າວຕໍ່ພິທີວ່າ, ກ່ອນອື່ນສະແດງຄວາມຊົມເຊີຍ CMG ແລະ ກົມຮູບເງົາ ທີ່ໄດ້ຮ່ວມກັນຈັດພິທີສາຍຮູບເງົາດີເດັ່ນລາວ-ຈີນ ຮອບປະຖົມມະລຶກປະຈຳປີ 2025 ຂຶ້ນ, ເຊິ່ງເປັນສັນຍະລັກທີ່ສຳຄັນຂອງການເຊື່ອມຕໍ່ຈິດໃຈລະຫວ່າງປະຊາຊົນຈີນ-ລາວ ຜ່ານຮູບພາບ ແລະ ເລື່ອງລາວທີ່ໜ້າສົນໃຈ, ໄດ້ສະທ້ອນສາຍພົວພັນທາງວັດທະນະທຳອັນເລິກເຊິ່ງລະຫວ່າງສອງຊາດຈີນ-ລາວ. ຮູບເງົາດີເດັ່ນລາວ-ຈີນນີ້ ແມ່ນການລິເລີ່ມທີ່ເປັນປະໂຫຍດເພື່ອເຮັດໃຫ້ການແລກປ່ຽນວັດທະນະທຳລະຫວ່າງຈີນ-ລາວເລິກເຊິ່ງຂຶ້ນ, ທັງສົ່ງເສີມສາຍພົວພັນທີ່ໃກ້ຊິດລະຫວ່າງປະຊາຊົນດ້ວຍກັນ. ທ່ານ ຫວາງ ຊາງ ອຸປະທູດຊົ່ວຄາວຂອງສະຖານທູດຈີນປະຈຳລາວ ໄດ້ມີຄຳເຫັນຕື່ມວ່າ, ເທດສະການຮູບເງົາດີເດັ່ນລາວ-ຈີນ ໄດ້ຈັດຕັ້ງປະຕິບັດມາຫຼາຍປີແລ້ວ. ແຕ່ລະປີ ຮູບເງົາທີ່ດີເດັ່ນຂອງຈີນ ທີ່ພາກສຽງເປັນພາສາລາວຢ່າງລະອຽດ ໄດ້ນຳສະເໜີການພັດທະນາ ແລະ ການຫັນປ່ຽນຂອງຈີນ, ຄວາມກ້າຫານ, ດຸໝັ່ນຂະຫຍັນພຽນຂອງປະຊາຊົນ ແລະ ຄວາມຫຼາກຫຼາຍຂອງວັດທະນະທຳໃຫ້ແກ່ຜູ້ຊົມລາວຢ່າງມີຊີວິດຊີວາ, ເພື່ອສ້າງຂົວເຊື່ອມຕໍ່ທີ່ໜັກແໜ້ນຂອງຄວາມເຂົ້າໃຈ ແລະ ມິດຕະພາບລະຫວ່າງລາວ-ຈີນ ໂດຍຜ່ານການເດີນສາຍຮູບເງົາ. ພ້ອມກັນນັ້ນ, ພວກເຮົາຍັງຫວັງວ່າຮູບເງົາວັດທະນະທຳ ແລະ ສິລະປະຂອງລາວທີ່ດີເດັ່ນ ຈະເຂົ້າໄປໃນປະເທດຈີນຫຼາຍຂຶ້ນ, ເພື່ອໃຫ້ປະຊາຊົນຈີນສາມາດເຂົ້າໃຈສະເໜ່ທີ່ເປັນເອກະລັກຂອງລາວຫຼາຍຂຶ້ນ. ສຳລັບເທດສະການສາຍຮູບເງົາດີເດັ່ນລາວ-ຈີນ ແມ່ນມີທັງໝົດສອງເລື່ອງ, ເຊິ່ງພາກເປັນພາສາລາວຄື ສະບາຍດີອີ່ແມ່ ແລະ ມະນຸດດວງຈັນ. ພາຍຫຼັງພິທີຄັ້ງນີ້ຈະເດີນສາຍຢູ່ສາມແຂວງຂອງລາວຄື ແຂວງຫົວພັນ, ແຂວງຫຼວງພະບາງ ແລະ ແຂວງຈຳປາສັກ, ໂດຍຈະດຳເນີນໄປຮອດທ້າຍເດືອນພະຈິກ 2025 ນີ້.